ໂຊນີຢຸດສົ່ງເຄື່ອງເກມໃຫ້ແກ່ປະເທດຍີ່ປຸ່ນ. ກ່ອນໜ້ານີ້ມີຂ່າວຫຼຸດຈາກໂຊນີວ່າທາງຄ້າຍກຽມຢຸດການຜະລິດ PlayStation 3 ແລ້ວ. ລ່າສຸດມີການປະກາດຢ່າງເປັນທາງການແລ້ວວ່າທາງໂຊນີຈະຢຸດການຜະລິດ ແລະ ຢຸດສົ່ງເຄື່ອງເກມ PlayStation 3 ຢ່າງເປັນທາງການແລ້ວ. ໂດຍລຸ້ນສຸດທ້າຍເປັນ PlayStation 3 ລຸ້ນນ້ອງສຸດ ມີຄວາມຈຸ 500 ກິກ ເປັນການຣີໂມເດວຄັ້ງທີສາມ. ສຳລັບເຄື່ອງເກມ PlayStation 3 ນັບເປັນເກມຄອນໂຊນລຸ້ນທີສາມຂອງໂຊນີ ໂດຍເປີດໂຕໃນປີ 2006. ເຖິງວ່າຊ່ວງທຳອິດທີ່ວາງຂາຍຈະເປີດໂຕບໍ່ຄ່ອຍດີເທົ່າໃດ ເພາະຄວາມແຮງຂອງ Wii ລຸ້ນທຳອິດ ແລະ ລາຄາຂອງ PlayStation 3 ສູງເກືອບ 600 ຫຼຽນ ເຮັດໃຫ້ຄໍເກມເລືອກຊື້ເກມຄອນໂຊນຂອງຄູ່ແຂ່ງຫຼາຍກວ່າ. ແຕ່ໃນທ້າຍທີ່ສຸດກໍສາມາດເຮັດຍອດຂາຍໄດ້ຫຼາຍກວ່າ 86 ລ້ານເຄື່ອງ, ເຖິງວ່າຈະເປັນຮອງຈາກ Wii ທີ່ເຮັດຍອດຂາຍໄດ້ຫຼາຍກວ່າ 100 ລ້ານເຄື່ອງ.